ຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ໄດ້ຈັດງານນັດພົບແຮງງານຄັ້ງທີ 12 ເພື່ອເປັນການເປີດໂອກາດໃຫ້ແກ່ຜູ້ປະກອບການ ແລະ ນັກສຶກສາໄດ້ມີໂອກາດໃນການຊອກຫາວຽກເຮັດງານທຳ. ວັນນັດພົບແຮງງານຄັ້ງທີ 12 ໄດ້ຈັດຂຶ້ນໃນວັນທີ 25 ຫາ 26 ມີນາ 2025 ທີ່ຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ. ເຂົ້າຮ່ວມເປັນປະທານເປີດງານໂດຍຮອງສາດສະດາຈານ ນາງ ວາສະໜາ ຈັນທະນະສິນ ຮອງຄະນະບໍດີຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ, ມີພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ຮອງສາດສະດາຈານ ນາງ ວາສະໜາ ຈັນທະນະສິນ ໃຫ້ຮູ້ວ່າ ງານຄັ້ງນີ້ຈັດຂຶ້ນເພື່ອຈັບຄູ່ແຮງງານໃນຕະຫຼາດ, ໂດຍບໍລິສັດສາມາດມາຮັບສະໝັກງານ ແລະ ໃຫ້ຂໍ້ມູນອາຊີບ ທັງວຽກປະຈຳ ແລະ ວຽກເສີມ, ເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຂໍ້ມູນບ່ອນຝຶກງານອາຊີບ, ທັງເປັນຂົວຕໍ່ການຮ່ວມມືລະຫວ່າງມະຫາວິທະຍາໄລແຫ່ງຊາດ ແລະ ພາກສ່ວນເອກະຊົນ, ເປັນການສ້າງແຮງບັນດານໃຈ ແລະ ຄວາມເຂັ້ມແຂງ. ພາຍໃນງານພວກເຮົາເນາະ ຢູ່ໃນຫ້ອງປະຊຸມໃຫຍ່ນີ້ແມ່ນພວກເຮົາເປັນບ່ອນຮັບສະໝັກການຝຶກງານຂອງນັກສຶກສາຫັ້ນ ຜູ້ທີ່ສົນໃຈຫັ້ນເນາະ ແລະ ນອກຈາກນີ້ເຮົາກໍມີກິດຈະກຳເນາະ ທີ່ຕິດພັນກັບງານນີ້ແມ່ນໄດ້ຈັດເວີກຊັອບ ຫຼືວ່າສຳມະນາເນາະ ຢູ່ສອງຫ້ອງ ໃນຫົວຂໍ້ອັນທີໜຶ່ງກໍແມ່ນໃນຫົວຂໍ້ຂອງການນຳໃຊ້ເທັກໂນໂລຊີເນາະ ເຂົ້າໃນການບໍລິຫານການເງິນ ແລະ ຈຸດປະສົງທີສອງຂອງການສຳມະນາຫັ້ນກໍແມ່ນນຳສະເໜີໃຫ້ນັກສຶກສາຮູ້ຈັກການກະກຽມເນາະ ການຂຽນຊີວີ ການກຽມສຳພາດ ແລະ ປະກອບຂໍ້ມູນໃນການສະໝັກງານຫັ້ນວ່າ ເຂົາເຈົ້າຕ້ອງກຽມພ້ອມອັນໃດແດ່ ເພື່ອເຂົ້າຮ່ວມຍື່ນສະໝັກກັບໝູ່ຫັ້ນນະ ໃນແຕ່ລະບໍລິສັດຫັ້ນ ຈຶ່ງຈະເຮັດໃຫ້ເຂົາສາມາດຜ່ານຂະບວນການໂຕນີ້ໄດ້ ແລະ ເຂົ້າໄປຢູ່ໃນຕະຫຼາດແຮງງານ ຫຼືວ່າເຂົ້າໄປເຮັດວຽກໃນໜ່ວຍງານທີ່ເຂົາເຈົ້າສົນໃຈຫັ້ນເນາະ ເພື່ອເຮັດໃຫ້ແຮງງານຢູ່ໃນລາວນີ້ຫັນມາເຮັດວຽກຢູ່ໃນປະເທດຂອງຕົນເອງຫຼາຍຂຶ້ນ. ຂ້າພະເຈົ້າໃນນາມສ່ວນໂຕເນາະ ຄິດວ່າຄວນປັບລາຍຮັບ ຫຼືວ່າຄ່າຈ້າງເງິນເດືອນນີ້ໃຫ້ເທົ່າທຽມກັນກັບແຮງງານຕ່າງປະເທດທີ່ເຂົ້າມາເຮັດຢູ່ໃນລາວ ແລະ ພ້ອມກັນນັ້ນ ແຮງງານກໍຕ້ອງໄດ້ຕຽມພ້ອມຕົວເອງເນາະ ຝຶກທັກສະຄວາມຮູ້ຄວາມສາມາດຂອງຕົວເອງໃນສາຂາຕ່າງໆ ໃນດ້ານຕ່າງໆ ທີ່ຢາກຈະໄປສະໝັກເຮັດວຽກຫັ້ນເນາະ ຈຶ່ງຈະສາມາດຕອບສະໜອງກັບຄວາມຕ້ອງການຂອງບັນດາຫົວໜ່ວຍບໍລິສັດໄດ້ ແລ້ວເຂົາເຈົ້າກໍຈະຮັບເຮົາເຂົ້າເຮັດວຽກເນາະ. ແຕ່ວ່າທັງນີ້ທັງນັ້ນກໍຄືບັນດາບໍລິສັດຕ່າງໆ ກໍຄວນທີ່ຈະຍົກລະດັບຄ່າຈ້າງແຮງງານນີ້ໃຫ້ມັນເພີ່ມຂຶ້ນເທົ່າທຽມກັນກັບປະເທດເພື່ອນບ້ານ ຫຼືວ່າອາຊຽນເນາະ. ແຮງງານແມ່ນປັດໄຈສຳຄັນໃນການຂັບເຄື່ອນເສດຖະກິດຂອງແຕ່ລະປະເທດໃຫ້ກ້າວໄປໜ້າ. ຫາກຂາດແຮງງານ, ໂດຍສະເພາະແຮງງານທີ່ມີສີມື, ມີຄວາມຮູ້, ຄວາມສາມາດໃນລະດັບອັນແນ່ນອນ, ຈະເຮັດໃຫ້ການພັດທະນາບໍ່ກ້າວໜ້າ. ໄລຍະຫຼັງມານີ້ ຢູ່ລາວເຮົາເລີ່ມເຫັນວ່າຫຼາຍຫົວໜ່ວຍໂຮງຈັກໂຮງງານເລີ່ມຂາດແຄນແຮງງານ, ເຮັດໃຫ້ການດຳເນີນທຸລະກິດມີຄວາມຫຍຸ້ງຍາກຂຶ້ນ. ຫຼາຍຫົວໜ່ວຍທຸລະກິດຕ້ອງໄດ້ໃຊ້ຮູບການຕ່າງໆ ເພື່ອດຶງດູດເອົາແຮງງານເຂົ້າເຮັດວຽກໃນຂະແໜງການຂອງຕົນ. ດັ່ງນັ້ນ, ວັນນັດພົບແຮງງານຄັ້ງທີ 12 ນີ້ ຈະກາຍເປັນຂົວຕໍ່ການຮ່ວມມືລະຫວ່າງມະຫາວິທະຍາໄລແຫ່ງຊາດ ແລະ ພາກສ່ວນເອກະຊົນ, ເປັນການສ້າງແຮງບັນດານໃຈ ແລະ ຄວາມເຂັ້ມແຂງໃນການປະກອບອາຊີບ.